າຍດີ, ນ້ອງມີຊື່ວ່າ ນາງ ສຸກສະໝີ ເປັນນັກສຶກສາຄະນະແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສັກຢາເຂົ້າທາງສະໂພກ. ຫຼັງຈາກນັ້ນນ້ອງຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບມີຊື່ວ່າ ແມ່ບຸນມີ ອາຍຸ 50 ປີ ຢູ່ບ້ານປາກເຊ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ເຂົ້າມານອນໂຮງໝໍ ອາການໄຂ້ຂຶ້ນສູງ. ເຂົ້າມານອນໂຮງໝໍໃນວັນທີ 15 ເດືອນ 15 2025 ຢູ່ຕຽງເບີ 1 ຫ້ອງເບີ 2. ແລະ ຫຼັງຈາກນັ້ນເຮົາຈະມາທັກທາຍຄົນເຈັບ. ສະບາຍດີແມ່, ແມ່ມີຊື່ວ່າ ແມ່ມີນາ ອາຍຸ 50 ປີ ຢູ່ບ້ານປາກເຊ ເມືອງປາກເຊ ແຂວງຈຳປາສັກ. ໂດຍ ລູກມີຊື່ວ່າ ສຸກສະໝີ ເປັນນັກສຶກສາຄະນະແພດປີ 1. ມື້ນີ້ລູກຈະມາສັກຢາໃຫ້ແມ່ເດີ້. ຈຸດປະສົງທີ່ລູກຈະມາສັກຢາໃຫ້ແມ່ ໃຫ້ແມ່ຫາຍໄວ ຫຼຸດພົ້ນຄວາມເຈັບປວດຂອງແມ່ໄດ້. ໂດຍ ຫຼັງຈາກນັ້ນເຮົາກໍຈະມາກວດເບິ່ງຢາວ່າຕາມຕົງກັບທ່ານໝໍໃຫ້ຫຼືບໍ່. ໂດຍ ວ່າມີວັນເດືອນໝົດອາຍຸ. ໂດຍ ຫຼັງຈາກນັ້ນເຮົາກໍມາລ້າງມືຫ້າຂັ້ນຕອນ. ລ້າງມືຫ້າຂັ້ນຕອນແລ້ວ ເຮົາກໍຈະມາກຽມອຸປະກອນວ່າອຸປະກອນຄົບຫຼືບໍ່. ຫຼັງຈາກນັ້ນເຮົາກໍມາໃສ່ ຕອນເຮົາຊິຢອດ ເຮົາຕ້ອງຢອດເຂັມຢອດໜຶ່ງເລີຍ ແລ້ວກໍຢອດໃສ່ຈອກ. ຫຼັງຈາກນັ້ນເຮົາກໍມາຈີກເຂັມ ຈີກສະແລງ. ຫຼັງຈາກນັ້ນເຮົາກໍມາເບິ່ງອີກເທື່ອວ່າ ຢາເຮົາຖືກຕາມທີ່ທ່ານໝໍສັ່ງ ວ່າມີຂອງຕົກຕະກອນ ແລ້ວຖ້າມີເຮົາກໍຈະດີດເນາະ. ໂດຍ ຫຼັງຈາກນັ້ນເຮົາກໍມາໃສ່ຖົງມື ໃສ່ຖົງມືເປັນຖົງມືສະອາດ. ຫຼັງຈາກເຮົາໃສ່ຖົງມືແລ້ວ ເຮົາກໍຈະມາເບິ່ງຫຼອດຢາ ແລ້ວກະເຊັດທັງຫົວ ແລ້ວກະຮັກ ແຕ່ວ່າເຮົາມີຢາທີ່ຮັກແລ້ວ ເຮົາກໍຈະໃສ່ຢາທີ່ເຮົາຮັກແລ້ວເນາະ. ແລ້ວເຮົາກໍມາປ່ຽນສະແລງດູດ ປ່ຽນເຂັມ ໂດຍ ຈາກນັ້ນເຮົາກໍມາໄລ່ລົມ ໄລ່ອາກາດ. ໄວ້ຢູ່ໃນຕາ ຈັບຢາຂຶ້ນມາ. ຢາເຮົາຈະເອົາຕາມທີ່ເຮົາຕ້ອງການ ຕາມທີ່ເອກະສານທ່ານໝໍເພິ່ນໃຫ້ເນາະ 2 ml. າກໍບໍ່ໄດ້ລົງ ບໍ່ໄດ້ອາກາດກໍໄດ້ ແລ້ວເຮົາກໍມາປ່ຽນເຂັມ ເຮົາກໍຈະມາໄລ່ອາກາດເນາະ. ຫຼັງຈາກນັ້ນເຮົາກໍຈະມາຍົກອຸປະກອນໄປຫາຄົນເຈັບ ແລ້ວເຮົາກໍຈັດສະພາບແວດລ້ອມໃຫ້ເໝາະສົມ ປິດປະຕູ ປິດຜ້າມ່ານກາງ ປິດພັດລົມ ເປີດໃຫ້ມີແສງສະຫວ່າງ. ຫຼັງຈາກນັ້ນເຮົາກໍມາເປີດສະເພາະທີ່ບ່ອນເຮົາຈະສັກເນາະ 1/4 ຂອງກະດູກກະໂພກຂ້າງເທິງເນາະ. ຕອນເຮົາຈະສັກ ເຮົາຕ້ອງໃຊ້ສຳລີປຽກເຊັດໃຫ້ມັນ ເຊັດໃຫ້ສະອາດບໍລິເວນທີ່ເຮົາຈະສັກໂດຍ ຕອນເຮົາຊິສັກ ເຮົາຕ້ອງງັດຜິວໜັງໃຫ້ເຄັ່ງ ແລ້ວກໍຈະແທງເປັນມຸມ 60 ແລ້ວກໍມາຫັນເປັນ 90 ແລ້ວກໍແທງໄວ້ ແລ້ວກໍຄ່ອຍສີດຢາ ສີດຢາແລ້ວ ເຮົາກໍເອົາສຳລີແຫ້ງ ເຮົາຈະຖອດໄວ້ ແຕ່ວ່າ ໂດຍ ຫຼັງຈາກນັ້ນເຮົາກໍຈະແນະນຳໃຫ້ແມ່ນອນປະມານ 10 ຫາ 15 ນາທີ ແລ້ວລູກກໍຈະຕາມອາການ ຖ້າມີອາການແໜ້ນໜ້າເອິກ ຫາຍໃຈຝືດ ໃຫ້ເອີ້ນຫາໝໍ ໂດຍ ຫຼັງຈາກນັ້ນໃຫ້ແມ່ພັກຜ່ອນພຽງພໍ ບໍ່ໃຫ້ເຮັດວຽກໜັກຫຼາຍເກີນໄປ ກິນອາຫານໃຫ້ຄົບຫ້າໝູ່ ໂດຍ ຫຼັງຈາກເຮົາສັກແລ້ວ ເຮົາກໍຈະມາມ້ຽນອຸປະກອນຂອງເຮົາ. ຫຼັງຈາກເຮົາມ້ຽນອຸປະກອນແລ້ວ ເຮົາກໍຈະມາຖອດຖົງມື. ຖອດຖົງມືແລ້ວ ເຮົາຈະມາລ້າງມື. ລ້າງມືແລ້ວ ເຮົາກໍຈະມາບັນທຶກຂໍ້ມູນຄົນເຈັບເນາະ ວ່າເຂົ້າມາສັກໃນວັນທີໃດ ເດືອນໃດ ໂດຍການສັກຢາຂອງ